ບ່າວສີກໍມາຮອດເຂດໝູ່ບ້ານລະມອງເນາະ ມີແຕ່ອັນນີ້ ທຳມະຊາດພູຜາປ່າດົງເນາະ ພາບສວຍງາມພີ່ນ້ອງນີ້. ຊິໄດ້ໄປອັບເດດຢູ່ເຂດບ້ານລະມອງພີ່ນ້ອງເນາະ ໄປພີ່ນ້ອງ. ນີ້ພີ່ນ້ອງເນາະ ກະຊິໄດ້ເຂົ້າໄປທາງໝູ່ບ້ານລະມອງ. ເຂົາຂຽນຈັ່ງໃດນະ ຊາວບ້ານລະມອງຍິນດີຕ້ອນຮັບ. ດຽວເຮົາຊິເຂົ້າໄປເນາະ ຊິໄດ້ອັບເດດທາງເຂດໝູ່ບ້ານລະມອງເນາະ. ເອົາ ກາບທັກທາຍສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ ບໍ່ວ່າພໍ່ແມ່ພີ່ນ້ອງຝັ່ງລາວ ແລະ ພໍ່ແມ່ພີ່ນ້ອງຝັ່ງໄທ ແລະ ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສີຊົນນະບົດລາວເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ບ່າວສີກະໄດ້ພາພີ່ພານ້ອງເນາະ ໄປຊົມພາບບັນຍາກາດຢູ່ເຂດບ້ານລະມອງ ເມືອງພູວົງ ແຂວງອັດຕະປືພີ່ນ້ອງ. ບ່າວສີກະໄດ້ເດີນທາງຜູ້ດຽວເນາະພີ່ນ້ອງເອີຍ ນີ້ກະຊິໄດ້ເຂົ້າໄປໝູ່ບ້ານລະມອງເນາະ ຊິໄດ້ກຽມເດີນທາງໄປອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມວ່າເຂດບ້ານລະມອງເນາະ ຊິໄດ້ໄປອັບເດດຢູ່ເຂດບ້ານລະມອງພີ່ນ້ອງເນາະ. ໄປພີ່ນ້ອງ ກ່ອນຮັບຊົມກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວສີແດ່ເດີພີ່ນ້ອງເດີ. ໄປພີ່ນ້ອງ ໄປຊົມເຂດໝູ່ບ້ານລະມອງເນາະພີ່ນ້ອງເນາະ. ນີ້ ພາບບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ ຊິໄດ້ເດີນທາງຜູ້ດຽວນີ້ແຫຼະພີ່ນ້ອງເອີຍເນາະ. ໄປພີ່ນ້ອງ. ພຸ້ນແຫຼະພີ່ນ້ອງເອີຍເນາະ ກະອັນນີ້ຊິໄດ້ໄປພຸ້ນແຫຼະພີ່ນ້ອງ ໄກທີ່ສຸດເນາະ ມາແຕ່ອັນນີ້ ໄລ່ແຕ່ອັນນີ້ກະປະມານຍັງອີກ 3-4 ຫຼັກເນາະ ກະຮອດເນາະ ຮອດໝູ່ບ້ານລະມອງເນາະ. ບ່າວສີກະມາແຕ່ບ້ານຫັ້ນ ມາແຕ່ 4 ໂມງເນາະ ພໍດີມາຮອດພີ້ພໍດີ 6 ໂມງເລີຍ ມາແຕ່ເຊົ້າໆ ເນາະ. ໂອ້ ພາບທຳມະຊາດເນາະ ມັນງາມ ບັນຍາກາດກະດີ. ໂອ້ຍ ໜາວໆ ບັດຢູ່ບ້ານມັນ ອັນນີ້ອາກາດຮ້ອນເນາະ ມາພີ້ພໍດີຂີ່ລົດມາແຕ່ເຊົ້ານີ້ ພວກມັນໜາວ ພວກມັນເຢັນ. ອໍ ພາບສວຍງາມເນາະ. ດຽວນີ້ນີ້ເສັ້ນທາງນີ້ພວກມັນງາມແລ້ວ ເພາະວ່າມັນອັນນີ້ ບໍລິສັດອັນນີ້ເນາະ ໄຟຟ້ານ້ຳກົງ 2 ເຂົາເຈົ້າໄດ້ປູຢາງ ກະຊິໄດ້ເຂົ້າອັນນີ້ໄປບ້ານລະມອງ ມັນເປັນອັນນີ້ທາງດິນແດງເນາະ ທາງດິນແດງປົກກະຕິແຕ່ກີ້ແຕ່ກ່ອນ. ໂຄດໜາວເລີຍ. ໂອ້ ອັນນີ້ມັນມີປ້ອມເນາະ ປ້ອມທະຫານເຂົາເຈົ້າຍາມ ອັນນີ້ບ່ອນເຂົາ ອັນນີ້ບໍລິສັດເຂົາໄປເຮັດວຽກ. ນີ້ພີ່ນ້ອງເນາະ ກະຊິໄດ້ເຂົ້າໄປທາງໝູ່ບ້ານລະມອງ ເຂດຊົນນະບົດລາວຂອງເຮົານີ້ແຫຼະ. ເຂົາເຈົ້າຕັ້ງຮ້ານຢູ່ນີ້ເນາະ. ນີ້ແຫຼະເສັ້ນທາງເຂົ້າໝູ່ບ້ານລະມອງ. ດຽວນີ້ນີ້ມີແຕ່ເຂດບ້ານລະມອງເນາະ. ແຕ່ວ່າຍັງບໍ່ທັນຮອດບ້ານນາມອງ. ອັນນີ້ມັນຈັກມັນແຖວໃດ ບ່າວສີກະບໍ່ຈື່ເນາະ ເພາະວ່າບໍ່ເຄີຍໄປນະ ມັນດົນນະ ບໍ່ໄດ້ໄປແຕ່ນີ້. ໂອ້ ແຕ່ກີ້ແຕ່ກ່ອນມັນບໍ່ໄດ້ມີເນາະ ແຖວນີ້ ອັນນີ້ມັນບໍ່ມີເຮືອນແຕ່ກ່ອນນີ້ນະ. ບ່າວສີກະໄປປະມານ ຜ່ານໄປກະ 3-4 ປີແລ້ວບໍ່ໄດ້ມານີ້. ໂອ້ ໂອ້ ຄວາມງາມເນາະ. ໂອ້ ເຂົາເຈົ້າປູກມັນເນາະ ຕົວນີ້. ແຕ່ກ່ອນບ່າວສີກະມາເນາະ ຕອນ 4-5 ປີຫຼັງກ່ອນ ກະເຫັນແຖວນີ້ມັນເປັນປ່າເປັນດົງເນາະ. ພຸ້ນ ຮອດພູຕົວນັ້ນເນາະ ກະຊິໄດ້ຮອດ ອັນນີ້ບ້ານນາມອງເດີ ວິດພູນີ້ນັ້ນແຫຼະ. ເສັ້ນທາງ ໂທ້ ປ່າທຳມະຊາດສວຍງາມ. ໂອ້ ເຂົາເຈົ້າກະລ້ຽງຄວາຍຄືກັນຕົວນີ້. ໂອ້ ໂອ້ ເສັ້ນທາງເບິ່ງເອົາ. ຕູບນາງນ້ອຍເນາະ. ໂອ້ ຄັກໆໆເນາະ. ໂອ້ ບໍ່ທັນຮອດເນາະ. ແອບໄກເຕີບເນາະ. ໝູ່ບ້ານເນາະ ເຂົາໄປອັນນີ້ ລ້ຽງຄວາຍເນາະ. ໂອ້ ເນາະ ສາວເນາະ ຜູ້ສາວບ້ານນາມອງ. ຊິໄດ້ໄປອັບເດດເນາະ ຊິໄດ້ຖ່າຍອັນນີ້ ໝູ່ບ້ານແຖວບ້ານນາມອງເນາະ ວ່າມັນ ເຮືອນຊານມັນເປັນຈັ່ງໃດເນາະ. ດຽວອັນນີ້ເຮົາໄປຊົມໄປເບິ່ງນຳກັນເນາະ ວ່າທາງເຂດບ້ານນາມອງມັນເປັນແນວໃດເນາະ ບັນຍາກາດມັນຕ່າງຈາກໝູ່ບ້ານບ່າວສີບໍ່ ຫຼືງາມກວ່າເນາະ. ໝູ່ບ້ານທີ່ໃກ້ທີ່ສຸດຈາກຕົວເມືອງເນາະ. ທີ່ຢູ່ບ້ານນອກໆ ໄກຈາກຕົວເມືອງພີ່ນ້ອງເອີຍ. ບ່າວສີນີ້ໄລ່ມາແຕ່ບ້ານພູໂຮມເນາະ ມາພີ້ພໍດີ 20-30 ຫຼັກ ບໍ່ຊິຮອດ. ໂອ້ ເມືອສວນບໍ່? ໂອ້ ນີ້ຮອດປ້າຍແລ້ວ ຮອດປ້າຍແລ້ວພີ່ນ້ອງ. ນີ້ປ້າຍອັນນີ້ເນາະ ເຂົ້າໄປອັນນີ້ ໝູ່ບ້ານນາມອງ ນີ້. ຮອດແລ້ວ ຮອດແລ້ວເນາະ ຮອດແລ້ວພີ່ນ້ອງ ນີ້. ເຂົາຂຽນຈັ່ງໃດເນາະ ຊາວບ້ານລະມອງຍິນດີຕ້ອນຮັບເນາະ. ໂອ້ ປ່າໄມ້ແມ່ນຊັບພະຍາກອນອັນລ້ຳຄ່າ. ນີ້ຮອດໝູ່ບ້ານລະມອງນີ້ເດ້ ວ້າໂທ້ເນາະ ເຮືອນມີແຕ່ຫຼັງງາມໆເນາະ. ໄປພີ່ນ້ອງເນາະ ໄປ ດຽວເຮົາອັນນີ້ ດຽວເຮົາຊິເຂົ້າໄປເນາະ ຊິໄດ້ອັບເດດທາງເຂດໝູ່ບ້ານລະມອງເນາະ. ບ້ານລະມອງນີ້ໄກທີ່ສຸດເນາະ ນອກຈາກອັນນີ້ ນອກຕົວເມືອງເນາະ. ເມືອງພູວົງ ເມືອງພູວົງເຮົານີ້ມີແຕ່ສ່ວນຫຼາຍນີ້ເຂດຊົນນະບົດນີ້ຫຼາຍເນາະ. ກະຕົວເມືອງມັນເປັນອັນນີ້ ຕະຫຼາດນ້ອຍໆເນາະ ເມືອງພູວົງມັນ ເມືອງເຮົາມັນໄກຈາກໂຕແຂວງເນາະ ມັນໄກທີ່ສຸດຈາກໃນເມືອງເນາະ ໄກທີ່ສຸດ. ເມືອງພູວົງເຮົານີ້ເວົ້າແຕ່ອັນນີ້ໄລ່ມາແຕ່ອັດຕະປືເຮົານີ້ເນາະ ມີແຕ່ເມືອງພູວົງເຮົານີ້ແຫຼະ ຊົນນະບົດນີ້ຫຼາຍເນາະ ສ່ວນຫຼາຍນີ້ເຂດອັນນີ້ ເຂດຊົນນະບົດເຜົ່ານີ້ແຫຼະຫຼາຍທີ່ສຸດເນາະ ເພາະວ່າມັນໄກຈາກໂຕເມືອງໂຕແຂວງເນາະ ໄກທີ່ສຸດພີ່ນ້ອງເນາະ ນອກສຸດໆ ເວົ້າງ່າຍໆຊະເນາະ ມັນນອກສຸດ ອັນນີ້ໂຕແຂວງອັດຕະປືນີ້ແຫຼະ. ມີແຕ່ເມືອງພູວົງເຮົານີ້ແຫຼະເນາະ ມີອັນນີ້ ສ່ວນຫຼາຍເຂດຊົນນະບົດນີ້ຫຼາຍໆ. ໄປເນາະ ດຽວເຮົາຊິໄດ້ເຂົ້າໄປ ຊິໄດ້ອັບເດດເນາະ ແຖວເຂດໝູ່ບ້ານລະມອງ ບ່າວສີກະຊິໄດ້ເລາະຖ່າຍເນາະ ວິວ ເລາະອັນນີ້ອັບເດດ ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ. ໄປພີ່ນ້ອງ ໄປຕິດຕາມໄປເບິ່ງນຳກັນເນາະ.